ສະບາຍດີ, ມື້ນີ້ເຮົາມາຢູ່ໃນຫົວຂໍ້ເກົ່າເນາະ, ການຄຳນວນຜົນລົບ ແລະ ຢູ່ໃນ EP ທີ 6 ການລົບເລກໃກ້ຮ້ອຍ. ເຮົາມາເບິ່ງຕົວຢ່າງໜຶ່ງ. ວິທີໄລ່ການລົບເລກໃກ້ຮ້ອຍຈະແບ່ງອອກເປັນສາມຂັ້ນຕອນ. ໄປເບິ່ງນຳກັນເນາະ. ຂັ້ນຕອນທຳອິດ ໃຫ້ນັບໄປໃຫ້ມັນໃກ້ຮ້ອຍ 192 ເນາະ, ຕົວນີ້ຄືຕົວທີ່ໃກ້ທີ່ສຸດເນາະ. ຍັງແປດຈຶ່ງຈະຮອດ 200 ແມ່ນບໍ່? ຖ້າຍັງໃຫ້ບວກຕື່ມຈຶ່ງເປັນ 200 ເນາະ. ແລ້ວບາດນີ້ເອົາ 259 ຂັ້ນຕອນທີສອງ 259 ມາລົບໃຫ້ຜົນອອກຂອງຂັ້ນຕອນທີໜຶ່ງ ຄື 200 ອອກຢູ່ 59 ເນາະ. ແລ້ວຂັ້ນຕອນທີສາມ ເອົາ 59 ມາບວກໃຫ້ນີ້ເນາະ, 59 ມາບວກໃຫ້ແປດ. ເປັນຫຍັງເຮົາຕ້ອງບວກ? ເພາະວ່າ 200 ນີ້ ເຮົາບວກຈາກ 192 ມາເປັນ 200 ແມ່ນບໍ່? ເພາະສະນັ້ນ 200 ມັນກາຍ 192 ແລ້ວເມື່ອເຮົາເອົາມາລົບ ມັນຈະກາຍ 192 ແລ້ວເຮັດໃຫ້ຕົວນີ້ມັນໃຫຍ່ກວ່າຕົວນີ້, ເຮົາຕ້ອງບວກໃຫ້ມັນຄືນເນາະ. ໃນນີ້ມັນຈະໝາຍເຖິງ 200 ລົບແປດ ແມ່ນບໍ່? ຈຶ່ງເທົ່າ 192 ແລ້ວມັນເປັນແບບນີ້, ເຄື່ອງໝາຍລົບຢູ່ຂ້າງໜ້າ ຄູນລົບເຂົ້າເປັນລົບ 200 ບວກແປດ ແມ່ນບໍ່? ຄັນຄູນເຄື່ອງໝາຍເຂົ້າ. ສະນັ້ນ ບວກແປດນີ້ເຮົາເອົາລົງມາໃສ່ນີ້ເນາະ. ບາດນີ້ຈະໄດ້ຄຳຕອບເປັນ 67 ແມ່ນບໍ່? ຄຳຕອບ. ມາເບິ່ງຕົວຢ່າງທີສອງ, ບາດນີ້ມັນກາຍຄຳວ່າຮ້ອຍເນາະ. ຕົວຢ່າງທີສອງ 203 ມັນກາຍ. ຂັ້ນຕອນທີໜຶ່ງເຮັດຄືກັນ, ນັບໄປຫາ 200 ບາດນີ້ ຈາກ 203 203 ເນາະ, ບາດນີ້ມັນກາຍ ຕ້ອງລົບອອກສາມ ຈຶ່ງເທົ່າກັບ 200 ແລ້ວອັນທີສອງ ເອົາ 259 ຕົວນີ້ມາລົບໃຫ້ຜົນອອກຂອງຂັ້ນຕອນທີໜຶ່ງ ລົບໃຫ້ 200 ອອກຄຳຕອບເປັນ 59 ແລ້ວເອົາຄຳຕອບຂອງຂັ້ນຕອນທີສອງມາລົບໃຫ້ສາມ ຈະໄດ້ຄຳຕອບເປັນ 56. ບາດນີ້ເປັນຫຍັງຕ້ອງລົບສາມ? ຄືນີ້ຈະມາຈາກ 200 ບວກສາມເນາະ. ເວລາເອົາໄປນຳໃຊ້ ໃຫ້ພະຍາຍາມຄິດຫາວິທີປະຍຸກໃຊ້. ເວລາແກ້ສົມຜົນຈະໄດ້ໃຊ້ຫຼາຍສຳລັບພວກນີ້ເນາະ. ສຳລັບໃນວິດີໂອນີ້ກໍຂໍຈົບລົງພຽງເທົ່ານີ້. ໃຜສົນໃຈລົງໄປເຮັດບົດຝຶກຫັດ ກໍແມ່ນມີລິງຢູ່ກ້ອງວິດີໂອ. ແລ້ວກໍຢ່າລືມຊ່ວຍກົດຕິດຕາມ, ກົດໄລ້ ແອນແຊວິດີໂອນີ້ໃຫ້ແດ່. ຫວັງວ່າຄລິບນີ້ຈະເປັນປະໂຫຍດ. ຂໍຂອບໃຈ.